ບ້ານຂີ້ນາກແມ່ນຕັ້ງຢູ່ເມືອງໂຂງ ແຂວງຈຳປາສັກ. ປະຊາຊົນສ່ວນໃຫຍ່ແມ່ນອາໄສການເຮັດນາຫາປາເປັນຕົ້ນຕໍ ແລະ ບາງຄອບຄົວກໍປະກອບອາຊີບເປັນຊາວຄ້າຂາຍ. ມີຄອບຄົວຈຳນວນໜຶ່ງໄດ້ອາໄສການປູກໝາກຖົ່ວງອກເປັນອາຊີບ ເຊິ່ງໄດ້ສ້າງລາຍຮັບໃຫ້ແກ່ຄອບຄົວ. ເງິນທີ່ໄດ້ຈາກການຂາຍແມ່ນເພິ່ນໃຊ້ຊື້ເຄື່ອງໃຊ້ຂອງສອຍເຂົ້າໃນຊີວິດປະຈຳວັນ, ສົ່ງລູກໄປໂຮງຮຽນ, ໃນນັ້ນຍັງໄດ້ໃຊ້ສ້ອມແປງເຮືອນຊານນຳອີກ. ໝາກຖົ່ວງອກແມ່ນພືດຜັກຊະນິດໜຶ່ງ ເຊິ່ງວ່າຄົນລາວເຮົາມັກເອົາປະສົມບັນແຈ່ວ, ເຂົ້າປຸ້ນ ແລະ ອາຫານປະເພດອື່ນໆ. ຍ້ອນເຫັນໄດ້ຄວາມສຳຄັນດັ່ງກ່າວ, ພວກເຮົາຊາວບ້ານຂີ້ນາກຈຶ່ງໄດ້ພາກັນຈັດຕັ້ງກຸ່ມນັກຄົ້ນຄວ້າຂຶ້ນມາ ເພື່ອສຶກສາການປູກໝາກຖົ່ວງອກ ເພື່ອໃຫ້ລູກຫຼານໄດ້ສືບທອດ ແລະ ໄປນຳໃຊ້ໃນລຸ້ນຕໍ່ໆໄປ. ຢາກເຮັດໃຫ້ໝາກຖົ່ວງອກມຸກດີ ເຮົາຕ້ອງເຮັດແນວໃດ? ການເຮັດໝາກຖົ່ວງອກມີຄວາມຫຍຸ້ງຍາກແນວໃດ? ຂັ້ນຕອນການປູກ, ກ່ອນອື່ນໝົດແມ່ນເຮົາເອົາໃນໝາກຖົ່ວຂຽວມາຕາກແດດ, ຫຼັງຈາກນັ້ນໝ່າດ້ວຍນ້ຳອຸ່ນ. ໝ່າກາງຄືນ ຕອນເຊົ້າມາຝັງ. ຫຼັງຈາກໝ່າແລ້ວ ເອົາໄປລ້າງກ່ອນ. ເຮົາຕ້ອງກຽມຂີ້ຊາຍ ແລະ ດິນຊາຍທີ່ຈະເອົາມາປູກໝາກຖົ່ວງອກ ຕ້ອງເປັນດິນຊາຍທີ່ສະອາດ. ຫຼັງຈາກນັ້ນ ຊາວໝາກຖົ່ວກັບຂີ້ຊາຍໃຫ້ມັນເຂົ້າກັນດີ. ເອົາຊາຍໃສ່ຖັງໜ້ອຍໜຶ່ງຮອງກົ້ນມັນ. ຫຼັງຈາກນັ້ນຕັກໝາກຖົ່ວງອກທີ່ຊາວໄວ້ນັ້ນຕັກໃສ່ກະຖັງ. ພໍຕັກໄດ້ໃກ້ເຕັມຖັງແລ້ວ ແມ່ນເອົາຂີ້ຊາຍມາປົກທາງເທິງ ບໍ່ໃຫ້ປົນຫຍັງ. ເຮົາຄົນໃນໝາກຖົ່ວກໍບໍ່ໃຫ້ປົນ. ຫຼັງຈາກນັ້ນກໍຫົດນ້ຳ. ຊິວ່າໃສ່ປຸຍບໍ່ມີດອກ, ທາງໃຕ້ເຮົາບໍ່ໄດ້ໃສ່. ຫົດນ້ຳແລ້ວເອົາຜ້າມາປົກ ແລະ ເອົາສິ່ງທີ່ໜັກເຕັງໄວ້, ເພາະເວລາລົມພັດບໍ່ໃຫ້ຜ້າປິວ. ຫຼັງຈາກໄດ້ສອງມື້ສອງຄືນ ເຮົາຈຶ່ງມາຄວັດ. ກ່ອນທີ່ເຮົາຈະຄວັດ ເຮົາຕ້ອງເອົານ້ຳໂຈກລົງຖັງຖົ່ວງອກກ່ອນ ແລະ ຄວັດເອົາໝາກຖົ່ວງອກ ແລ້ວເອົາໄປລ້າງນ້ຳເພື່ອໃຫ້ຂີ້ຊາຍທີ່ຕິດໝາກຖົ່ວງອກອອກ ແລະ ເອົາໄປລ້າງນ້ຳສະອາດອີກເທື່ອໜຶ່ງ ແລ້ວຈຶ່ງສາມາດເອົາໄປວາງຂາຍຕາມທ້ອງຕະຫຼາດ ແລະ ບໍລິໂພກ. ບັນຫາ ແລະ ຂໍ້ສະເໜີແນະ. ບັນຫາສ່ວນຫຼາຍທີ່ພົບເຫັນໃນການປູກຖົ່ວງອກແມ່ນ ຖ້າຫາກວ່າຫົດນ້ຳຫຼາຍຈະເຮັດໃຫ້ໝາກຖົ່ວງອກເປື່ອຍ ຫຼື ເນົ່າ.